ບໍ່ເປັນພີ່ນ້ອງເນາະ ທາງບໍ່ເພິ່ງກໍໄດ້ ມາເລແລ້ວ ແອວໂອ ຫຍັງກໍບໍ່ຮູ້. ຊີວິດເຮົາກໍໄດ້ກິນແຕ່ນ້ຳເຢັນນີ້ແຫຼະ. ບໍ່ໄດ້ຫຍັງອີກບາດນີ້ ບໍ່ໄດ້ກິນຜູ້ສາວດອກ. ບໍ່ໄດ້ກິນຜູ້ສາວດອກ. ຫຼາຍແລ້ວໂອ້ຍ. ຫຼາຍເລີຍ. ເປັນແນວໃດ ເປັນແນວໃດ? ງາມ. ສອນໃຫ້ຟັງຢູ່. ງາມແລ້ວໂອ້ຍ ເຂົາຫາເຮືອນສາວກິນສົ້ມກ່ອນ ເຂົາຂຶ້ນໄປຫາເດ້ ເຂົາຂຶ້ນເອົາໃຫ້ກິນສົ້ມກ່ອນ. ໂອ້ ຜູ້ສາວຂຶ້ນມາຂາມໃຫ້. ໂອ້ ເຈົ້າຄືບໍ່ຂຶ້ນຊະ? ເອົ້າ ຂ້ອຍມາບ້ານເຂົາເນາະ. ເຂົາວ່າເຮົາໄປບ້ານເພິ່ນນີ້ ເພິ່ນຕ້ອງຫາໃຫ້ເຮົາກິນບໍ່ນ້ອງ? ໂດຍ. ຖ້າວ່າເພິ່ນມາບ້ານເຮົາ ເຮົາຕ້ອງຫາໃຫ້ເພິ່ນກິນແມ່ນບໍ່? ໂດຍ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາມື້ນີ້ກໍຍັງຢູ່ບ້ານສະແລວພີ່ນ້ອງເນາະ ພົບພໍ້ກັບນ້ອງຊາຍເນາະ ຜູ້ໃຫຍ່ໃຈດີປ້າລຸງ FC ຫຼາຍທ່ານຖາມຫາແຕ່ນ້ອງສອນວ່າຊັ້ນຊະ ໄປໃສເດ້ວ່າຊັ້ນ. ເອົ້າ ເຈົ້າຫຼົງຄັນບໍ່ຈັກຫັ້ນນະ ຄົນລະຄັນບໍ່ຈັກ ແມ່ນບໍ່ລົດເຈົ້າຄັນນະ? ຮະ? ໂອ້ ສະບາຍດີນ້ອງຊາຍ. ໂອ້ ບໍ່ໄດ້ພໍ້ກັນຫຼາຍມື້. ຕິດຕຶ້ມກ່ອນ. ໂດຍ. ໂອ້ ໄດ້ເສື້ອງາມແທ້ເຮີ້ຍນີ້. ປາດໂທ້ ຕິດຂຶ້ນອີກ ໄມອ້າຍມັນບໍ່ຢາກໄດ້ຍິນແຮງປານໃດເນາະ. ໂດຍ. ເອີຍ ເຢີມ ໂອ້ ເສື້ອລາວງາມອີ່ຫຼີເນາະ. ໃສໆ ເອົາມາເບິ່ງແຈ້ງຢູ່ຫະ ເທ່ອີ່ຫຼີນີ້. ຈັກຊິເທ່ປານໃດ. ປ່ຽນກັນເປັນແນວໃດດຽວນີ້? ປ່ຽນບໍ່? ປ່ຽນບໍ່ກໍຊິຫາ ປ່ຽນມາ. ເອີຍເນາະ ລາວເລືອກຄັກເດີເນາະ ນ້ອງຊາຍຂ້ອຍນີ້ບໍ່ທຳມະດາ. ໃສ ໃສ ໃສນີ້ ຍັງມີເງິນຊ້ຳ ໂອ້ຍ ບໍ່ມີເງິນແລ້ວ. ຜູ້ບ່າວກະເປົາແບນ. ຊື້ອັນ ຊື້ຫຍັງແດ່ ຊື້ຫຍັງແດ່ມື້ນີ້? ບໍ່ໄດ້ຊື້ຫຍັງ ມີແຕ່ໄປຫຼິ້ນຢູ່ພຸ້ນ ໄປອັນຊ່ອຍວຽກເພິ່ນເນາະ. ໂດຍ ແລ້ວກໍເມືອ. ມື້ວານນີ້ອ້າຍເຂົາມາຫາສອງລອບ ບໍ່ພໍ້. ບໍ່ພໍແລ້ວ ຈະໄປສົ່ງງົວຢູ່ພຸ້ນ. ເນາະ ປ້າລຸງກໍຖາມຫາວ່າ ໂອ້ຍ ຕອນທາງເຄີຍຫຼ້າລືມນ້ອງສອນແລ້ວບໍ່ ພຸ້ນນະ. ໂອ້ຍ ພີ່ນ້ອງເນາະ ພັດຊິໄກຈາກເຈົ້າ ເວລານັ້ນພັດໄລ່ມາວ່າຊັ້ນແລ້ວເນາະ ບໍ່ໄດ້ລືມພີ່ນ້ອງເນາະ. ອ້ອ ຢາງແບນແລ້ວບໍ່ນີ້? ໂດຍ. ຮຽບຮ້ອຍ. ສົງໄສລາວໜັກຜາຍຜູກແຂນບໍ່ຈັກອັນນີ້ເນາະ. ໂດຍ. ມື້ນັ້ນອ້າຍເຂົ້າໄປຫາຢູ່ປ່າມັນກໍບໍ່ເຫັນ. ສະບາຍດີ ສະບາຍດີເດີ. ໂດຍ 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 ສະບາຍດີນ້ອງຊາຍ. ເປັນໃດໄປບ້ານອື່ນ? ໂດຍ ມ່ວນ ມ່ວນເນາະ. ໂດຍ. ເປັນໃດຂີ່ລົດໃໝ່ດຶກມໍເຕີພຸ້ນນີ້? ສາວແຊວແຕກໂຄບໆບໍ່ຈັກອັນນີ້. ສາວນະໄດ້ ເຂົາ ລົດເຂົາແຮ່ງງາມກວ່ານີ້. ລົດເຂົາແຮ່ງງາມກວ່ານີ້. ໃສ ໃສຢູ່ໄປຈອດບ່ອນແຈ້ງໆຢູ່ຫັ້ນເນາະ. ຢູ່ໄປຈອດພຸ້ນລະເນາະ. ພໍໄດ້ອັນ ເອົາຂາຄ້ຳຂຶ້ນກ່ອນສະເໝີ ເພາະວ່າເຮົາຖອຍຫຼັງມັນຖູເລັບອອກເດ້ນ້ອງສອນເດ້. ຄ່ອຍໆ ຄ່ອຍໄດ້ ຄ່ອຍໄດ້. ເອີຍເນາະ ປ່ຽນກັນບໍ່? ປ່ຽນມາ. ເອີຍເນາະ ມາໃຫ້ຂ້ອຍເລີຍກໍໄດ້ມາ. ວ່າດອກເນາະ ເຈົ້າກໍໄດ້ ລົດເຈົ້າຍັງ ຂ້ອຍຊິປ່ຽນດຽວນີ້ເລີຍມາ. ບໍ່ ກໍໃໝ່ ໃໝ່ກໍຢ່າ ພີ່ນ້ອງ ໃໝ່ກໍຢ່າມາ. ໝວກກໍຂ້ອຍໃຫ້ໝວກເຈົ້າໝວກໃໝ່ເລີຍໄປ. ອີ່ຫຼີ ໝວກອ້າຍກໍຊື້ມາໃໝ່ເດ້ໂຕນີ້ຫະ. ບໍ່ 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 ປ່ຽນກໍປ່ຽນກັນເລີຍຊິວ່າ. ໂອ້ ເອົານີ້ແຫຼະເນາະ ເພິ່ນຊື້ໃຫ້ແລ້ວກໍໄດ້. ໄປຖືກຫຍັງອັນນີ້? ຮະ? ໄປແກ່ຂອງບໍ່? ເຮົາແກ່ຂອງເດ້. ເອົາ ເປັນຫຍັງ ລົດກໍຊື້ມາໃຊ້ງານພີ່ນ້ອງເນາະ. ນັອດນີ້ກໍນັອດຢ່າງດີເລີຍພີ່ນ້ອງເນາະ. ໃສ່ໃໝ່ບໍ່ນ້ອງສອນ ນັອດອັນນີ້? ໂດຍ. ຫຼືມາກັບລົດ? ນັອດຕົວໃດ? ເດ້ ທາງຂ້າງນີ້ ມາກັບລົດບໍ່? ມາກັບລົດ. ຍັງບໍ່ໄດ້ແກະ ບໍ່ໄດ້ມ້າງຫຍັງເລີຍ. ບໍ່ໄດ້ມ້າງຫຍັງ. ນັອດຢ່າງດີເລີຍພີ່ນ້ອງເນາະ ລົດນັອດເປັນຫົກຫຼ່ຽມເນາະ. ມາ ປ່ຽນມາໃຫ້ຂ້ອຍຊະ. ໂອ້ຍເນາະ ຂ້ອຍຢາກໄດ້ລົດແຕ່ງ. ມັນໄດ້ມາຈັ່ງຊີ້ໄດ໋ ມື້ເຊົ້ານີ້ກໍຕຳຫຼວດລັດເກືອບເສັດ. ດີແຕ່ທັງນົບທັງຫວ້າຍອ້າຍກໍໄດ້ເນາະ. ໂອ້ຍ ວ່າຂໍແລ້ວວ່າອັນທາງອັນນ້ອງກໍໄດ້ມາຈັ່ງຊີ້ວ່າ ນ້ອງກໍມາແຕ່ໄກວ່າ ເພິ່ນວ່າຊິໄປໃສ ເພິ່ນວ່າຊິໄປບ້ານສະແລວ. ໂອ້ຍ ເພິ່ນວ່າເນາະ ອັນເທື່ອໜ້າລະວັງເດີ ເພິ່ນວ່າເນາະ. ຄັນວ່າເຮົາຂີ່ໄວ ຫຼືຂີ່ສຽງດັງໆ ເພິ່ນຮ້າຍພີ່ນ້ອງ ເພິ່ນເອົາແທ້ໆ. ໃຄແນ່ແຕ່ອ້າຍຂີ່ຄ່ອຍໆມາ. ໄມຊິຫຼຸດນ້ອງຊາຍ ຂຶ້ນຢູ່ນະ. ເອີຍ ໂອເຄ ໄດ້ຫຍັງກິນ ໄດ້ຫຍັງກິນມື້ນີ້? ຈັກຊິກິນຫຍັງ. ກິນຊີ້ນໝູ ເບົາຊຽງຊື້ໃຫ້. ອໍ ໂດຍ 2 ໂລ. 2 ໂລພຸ້ນບໍ່? ຍັງບໍ່ໄດ້ ຄືເຫັນແຕ່ອັນກ່ອງຕູ້ເຢັນ ມີຕູ້ເຢັນບໍ່ຢູ່ໃນ? ໂອ້ ໂຕອ້າຍຍັງບໍ່ທັນຮູ້ ໃສພາໄປເບິ່ງຢູ່ຫັ້ນ. ໂດຍ ເນາະ. ໂອ້ ຢາກກິນນ້ຳເຢັນເດ້ນີ້ເນາະ. ໄຂປະຕູກ່ອນ. ເອົາກະແຈເຈົ້ານີ້ເອີຍ. ໂອ້ ກະແຈເພິ່ນກໍເຮັດແບບນີ້ເລີຍ. ອ້າຍຊິຖ້າຝັ່ງນີ້ເດີ ຊະເດີ. ເອົາ ພີ່ນ້ອງເນາະ ລົດໃໝ່ມາຄ້ຳມາຄູນແລ້ວພີ່ນ້ອງເນາະ. ປ້າລຸງເພິ່ນວ່າທາງບ່າວເຜິ້ງເຄີຍຫຼ້າຄືບໍ່ອັນຢູ່ ຜູກແຂນນ້ອງຊາຍວ່າຊັ້ນ. ນີ້ແຫຼະພີ່ນ້ອງເນາະ ຜາຍອັນແລກເລີຍຂອງບ່າວເຜິ້ງຜູກເດີພີ່ນ້ອງເດີເນາະ. ຖ້າວ່າທາງບ່າວເຜິ້ງຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ໂອ້ ໃສລອງເປີດເບິ່ງດູ ປາດໂທ້ເນາະ. ຫັ້ນ ບໍ່ຖືກແລ້ວນີ້ ມານີ້ຊິບອກນີ້ນ້ອງຊາຍ. ໂດຍ ບໍ່ຖືກ ບໍ່ຖືກ ບໍ່ຖືກຫຼັກອະນາໄມແລ້ວ. ໂຕໃດ? ຊີ້ນໝູນີ້ ຫຼືວ່າຂອງສົດນີ້ເພິ່ນໃຫ້ໄວ້ນີ້. ໂດຍ ເຫັນບໍ່ນີ້ ຊິມີຮູບປານີ້ ຄືໝາຍຄວາມວ່າຂອງສົດ. ໂດຍ ເນາະ ອັນເນື້ອໝູເຈົ້າມັນຊິບໍ່ເນົ່າ. ອັນພວກນ້ຳເຢັນນີ້ເອົາໄວ້ຕາມຝານ້ຳນີ້ໄດ້. ອັນນີ້ໄວ້ຜັກ ຜັກເດີນີ້ເດີ. ໂດຍ ລຸ່ມນີ້ໄວ້ຜັກ ຜັກສົດ ເອົາໄວ້ນ້ຳໄວ້ໃນ ໄວ້ຂອງຢູ່ຂອງກິນເນາະ. ອັນນີ້ໄວ້ສຳລັບຂອງຊີ້ນສົດ. ໂດຍ ໝູ ໝາ ກາ ໄກ່ ເປັດ ຫຍັງໃສ່ໄດ້ເບິດນີ້. ເຈົ້າບໍ່ຕ້ອງເອົານ້ຳໃສ່ກໍໄດ້. ໂດຍ ເອົາລົງມາພີ້ໂລດນ້ອງ. ໂດຍ ແຕ່ນ້ຳນີ້ບໍ່ຢາກໃຫ້ໃສ່ທັງຝາປານໃດ ຝາມັນຊິເຕື່ອຍ ມັນໜັກ. ໂດຍ ເນັ້ນໃສ່ພຸ້ນກໍໄດ້ເນາະ. ໃສ່ບາດ ໃສ່ແຕ່ນ້ຳຊື່ພໍ. ຂໍກິນນີ້ເດີ ນ້ຳນີ້ເດີ. ກິນໂລດແລ້ວ ຫຼຸດມືຊ້ຳເວີຍ. ອັນນີ້ຍ້າຍອອກເດີ ວ່າແລ້ວນ້ອງເດີ. ໂດຍ ເອົາໝູຂຶ້ນມາໄວ້ເທິງ. ໂດຍ ເນາະ ໂດຍ ເພາະວ່າມັນບໍ່ແມ່ນຊ່ອງໃສ່ເດ້ ໝູເຈົ້າມັນຊິຂຽວເດ້ບັດໜ້າ. ໂດຍ ມັນກິນບໍ່ໄດ້ທັນ ເນົ່າເດ້. ເປີດໄຟເບິ່ງກ່ອນ. ໂອ້ຍເນາະ ຄືເກົ່າ ອັນເກົ່າເນາະ ສະອາດລຽບຮ້ອຍຕົວະມື້ນີ້. ຜູ້ ອັນນັ້ນກໍຫ້ອຍຕາກໄວ້ຢູ່ເທິງພຸ້ນ. ປາດໂທ້ເນາະ. ເອົາ ສ່ຳນີ້ແຫຼະພີ່ນ້ອງເນາະ ຫ້ອງຜູ້ບ່າວເນາະ. ເຈົ້າລືມຫຍັງບໍ່? ເອົ້າ ບໍ່ໄດ້ລືມຫຍັງ. ກຸນແຈລົດເນາະ. ໃຜແກ່ມາໃຫ້ໂຕນີ້ນ້ອງສອນ? ບ່າວບຸນບ້ານປ່າ. ໂອ້ ບ່າວບຸນບ້ານປ່າຈັດເຄື່ອງໃຊ້ຄົວເຮືອນແບບວ່າຈັດໜັກຈັດເຕັມເລີຍພີ່ນ້ອງເນາະ. ໂດຍ ເພິ່ນກັບບ້ານເນາະຊ່ວງນີ້ເນາະ. ໂດຍ ຝັນດີຢູ່ບໍ່ຕັ້ງແຕ່ຂີ່ລົດຄັນນີ້? ຝັນດີຢູ່. ຝັນດີຢູ່. ຝັນວ່າແນວໃດ? ບອກອ້າຍໜ່ອຍກວ່າ. ໄລ່ລອຍເລີຍພີ່ນ້ອງເນາະ. ເອົາ ຂັບຂີ່ກໍຄ່ອຍໄປຄ່ອຍເມືອເດີ. ໂດຍ ເນາະ ບໍ່ຕ້ອງຟ້າວ ບໍ່ຕ້ອງຟັງ ໃຜຈະເຮັດແນວໃດ ໃຜຈະຂີ່ແນວໃດ ເຂົາຂີ່ຄ່ອຍໄປເຮົາ. ໂດຍ ເນາະ ກິນລົມຊົມວິວໄປ. ເອົາ ອ່ານວ່າຈັ່ງໃດເດ້ນີ້? ອ່ານວ່າຈັ່ງໃດນ້ອງສອນ? ໂຕໃດ? ແລະ ບໍ່ຮູ້ແຫຼະ ມາເລໂລດ. ມາເລບໍ່? ອ່ານວ່າແນວໃດນະ? ອ່ານບໍ່ເປັນພີ່ນ້ອງເນາະ ທາງບ່າວເຜິ້ງກໍໄດ້. ມາເລແຫຼະ LO ຫຍັງກໍບໍ່ຮູ້. ລ້າງຈັກເທື່ອແລ້ວນີ້ ນັບຢູ່ບໍ່? ລ້າງ ແມ່ນ ຈະລ້າງລົດຈັກເທື່ອແລ້ວຕັ້ງແຕ່ໄດ້ມານີ້? ຫຼາຍເທື່ອ ລ້າງແລ້ວ. ລ້າງຫຼາຍເທື່ອແລ້ວບໍ່? ໂອ້ໂຕ ເຮົາໄປຂີ້ດິນຕະຫຼອດ. ໄປຂີ້ດິນຕະຫຼອດ ກໍຕ້ອງລ້າງຕະຫຼອດເນາະ. ໂດຍ ນັ້ນແຫຼະ ມັນຊິເກົ່າໄປໜ້າ ຫຼືຊິຫຼ້າໄປຫຼັງ ກໍຂຶ້ນຢູ່ກັບເຈົ້າຂອງແລ້ວບາດນີ້ເດີ. ນີ້ກໍເພິ່ງເມືອແຕ່ພຸ້ນ ແຕ່ບ້ານກະລຸກພຸ້ນ. ບ້ານກະລຸກພຸ້ນ. ໂດຍ ໂອ້ຍ ຜູ້ບ່າວນ້ຳມັນ ຜູ້ບ່າວນ້ຳມັນໝົດເດ້ພີ່ນ້ອງເນາະ ຕົກຢູ່ຂີດແດງນີ້. ໜ້າປັດລາວກໍຍັງບໍ່ທັນຈີກອອກພີ່ນ້ອງ. ໂອ້ຍ ນ້ຳກະເດັນຖືກໜ້າລົດລາວ. ແຊບບໍ່ ກິນນ້ຳເຢັນ? ໂອ້ ມີແຮງຍາວໂລດ ເຮັດວຽກມາ ໂອ້ຍ ເມື່ອຍ ຊີວິດເຮົາກໍໄດ້ກິນແຕ່ນ້ຳເຢັນນີ້ແຫຼະ. ບໍ່ໄດ້ຫຍັງອີກບາດນີ້ ບໍ່ໄດ້ກິນຜູ້ສາວດອກ. ບໍ່ໄດ້ກິນຜູ້ສາວດອກ. ທາງອັນອ້າຍເຂົ້າມາວານນີ້ກໍບໍ່ເຫັນເນາະ ນ້ອງສອນຢູ່ເຮືອນຫຼັງນັ້ນພີ່ນ້ອງເນາະ. ມື້ນີ້ໄປບ້ານກະລຸກໃນ. ໂດຍ ໄປໄດ້ ເປັນໄດ້ອັນສາວຫຼາຍຢູ່ບໍ່? ຫຼາຍແລ້ວໂອ້ຍ. ຫຼາຍເລີຍ. ເປັນຈັ່ງໃດ ເປັນຈັ່ງໃດ? ງາມ. ສອນໃຫ້ຟັງຢູ່. ງາມແຫຼະ ໂອ້ຍ ເຂົ້າຫາເຮືອນສາວກິນສົ້ມກ່ອນ. ເຮືອນຜູ້ສາວກິນສົ້ມກ່ອນ. ເຂົາໄລ່ແຂກແລ້ວນະ. ບໍ່ ເຂົາຂຶ້ນໄປຫາເດ້. ເຂົາຂຶ້ນເອົາໃຫ້ກິນສົ້ມກ່ອນ. ຜູ້ສາວຂຶ້ນມາຄ້ຳໃຫ້. ໂອ້ ເຈົ້າຄືບໍ່ຂຶ້ນຊະ? ເອົ້າ ຂ້ອຍມາບ້ານເຂົາເນາະ. ເຂົາວ່າເຮົາໄປບ້ານເພິ່ນນີ້ ເພິ່ນຕ້ອງຫາໃຫ້ເຮົາກິນບໍ່ນ້ອງ? ໂດຍ. ແຕ່ວ່າເພິ່ນມາບ້ານເຮົາ ເຮົາຕ້ອງຫາໃຫ້ເພິ່ນກິນແມ່ນບໍ່? ໂດຍ. ພີ່ນ້ອງເນາະ. ເອົາ ເວົ້າໄປຕາບໍ່ຢາກຢູ່ບ້ານແທ້ລະບາດນີ້ ມີແຕ່ຢາກໄປບ້ານອື່ນໄດ້ ຂ້ອຍກໍໄດ້. ເອົາເບິ່ງດູ ອັນໝໍ້ເຂົ້າໝໍ້ນ້ຳ ໜຶ້ງເຂົ້າໜຶ້ງນ້ຳ ຫຼືວ່າທາງຕູ້ພໍ່ເພິ່ນມາໄວ້ໃຫ້ແລ້ວບໍ່? ຈັກລະ ຢ້ານລາວໜຶ້ງແລ້ວ ຢ້ານລາວໜຶ້ງແລ້ວ ກິນເຂົ້ານະ. ບໍ່ແລ້ວ ຢ້ານວ່າອັນເພິ່ນໜຶ້ງໝ້າເຂົ້າໄວ້ໃຫ້ເຈົ້າໜຶ້ງຫັ້ນແຫຼະ. ບໍ່ ຍັງ ສະອາດສະອ້າງຄືເກົ່າພີ່ນ້ອງເນາະ. ໃສຜັກຫຍ້າຂາຫຸ່ນນະ ມາເບິ່ງຢູ່ນະ. ຍັງບໍ່ໄດ້ປູກ ຍັງບໍ່ໄດ້ປູກ. ອ້າວ ມື້ນະຄືວ່າເຫັນເຮັດສູດຫຍັງເກາະມື້ນະ? ເຮັດສູດໝາກແຕງ. ເຮັດສູດໝາກແຕງ ໄດ້ມາແຕ່ໃສສູດນີ້? ຍັງບໍ່ໄດ້ເກີດໝາກແຕງ. ໝາກແຕງບ່າວຈັນຊື້ເອົາໃຫ້. ໂອ້ ລະວັງຢຽບຕະປູເດີ. ໂດຍ. ອັນນີ້ຊິປູກຫຍັງເກາະໃສ່ນີ້ນະ? ໝາກຖົ່ວບໍ່? ໝາກແຕງ. ໂດຍ ໂດຍ. ນ້ອງຊອນຊິປູກໝາກແຕງຊະນີ້ເນາະ. ເອົາ ພີ່ນ້ອງເນາະ ກໍສ່ຳນີ້ ສຳລັບວ່າຜູ້ຊາຍເຮັດສ່ຳນີ້ກໍຖືວ່າໂອເຄໄດ໋ພີ່ນ້ອງເນາະ. ມີແຕ່ສັບດິນໃຫ້ໝຸ່ນອີກຈັກໜ້ອຍໜຶ່ງ ແລ້ວກໍເອົານ້ຳຫົດ ແລ້ວກໍຫວ່ານເມລັດພັນລົງ. ນ້ຳຍັງບໍ່ໄດ້ມາເລີຍ. ນ້ຳຍັງບໍ່ມາບໍ່? ໂດຍ. ອາບນ້ຳໃນໃສຊະນ້ອງ? ອາບຢູ່ຫ້ວຍພຸ້ນແຫຼະ. ນ້ຳກໍບໍ່ມາ ຫ້ວຍພຸ້ນ. ຖ້າແລ້ວນ້ຳ. ປາໂທ້ ແລ້ວກັນພີ່ນ້ອງເນາະ. ລຳບາກໃຊ້ນ້ຳນີ້ ລຳບາກໃຊ້ນ້ຳປະປານີ້ເນາະ. ໃຄແດ່ໄປຫ້ວຍເນາະ ບໍ່ຕ້ອງຕັກ ບໍ່ຕ້ອງ ຢູ່ຫ້ວຍຕະຫຼອດ. ບໍ່ຕ້ອງຕັກ ບໍ່ຕ້ອງຫຍັງເລີຍ ໄປຮອດກະໂດດແລ້ວກໍຂຶ້ນເລີຍເນາະ. ຄັນນ້ຳຕົກເລີຍ ໃຊ້ຕະຫຼອດເລີຍ. ແບບໄຟຟ້າມັນບໍ່ໄດ້ຂາດເດ້ ນ້ຳນີ້ມັນຂາດຕະຫຼອດ. ເທື່ອເປັນເດືອນກໍມີ ເທື່ອກໍ 2 ເດືອນກໍມີ. 2 ເດືອນ ນ້ຳບໍ່ມາ 2 ເດືອນກໍມີ. ປາໂທ້ ນີ້ໝົດເດືອນປາຍແລ້ວ. ເດືອນປາຍແລ້ວບໍ່ນີ້? ປາໂທ້ ພີ່ນ້ອງ ແຕ່ເນາະ ຍັງ ແຕ່ເຮົາຍັງບໍ່ໄດ້ຜູກແຂນລົດນັ້ນ. ໂອ້ ແຕ່ຍັງບໍ່ທັນໄດ້ຜູກແຂນລົດ. ຜູກແຂນລົດເຈົ້າກີ້ນີ້ນີ້. ຮະ? ລົດເຈົ້າມາກີ້ນີ້ນີ້ບໍ່? ເອີຍ ບໍ່ເຫິງຊັ້ນພີ່ນ້ອງເນາະ ປະມານອາທິດປາຍເນາະ ອາທິດໜຶ່ງ. ແຕ່ຍັງບໍ່ໄດ້ຜູກໃດ ແຕ່ຍັງບໍ່ທັນໄດ້ຜູກ. ຕັ້ງແຕ່ຍັງບໍ່ທັນໄດ້ລົດພຸ້ນ. ໂອ້ ເກືອບເດືອນແລ້ວເດ້ນີ້ຊະເນາະ ເດືອນກວ່າແລ້ວນີ້ ແມ່ນຄວາມນ້ອງເພິ່ນຢູ່ພີ່ນ້ອງເນາະ. ສະຫຼຸບແລ້ວຍັງບໍ່ໄດ້ປູກຫຍັງຈັກຢ່າງບໍ່ນ້ອງຊອນນີ້? ບໍ່ໄດ້ປູກຫຍັງ. ຍັງບໍ່ໄດ້ປູກຫຍັງເລີຍ. ປູກແຕ່ໝາກແຕງນີ້ ປູກແຕ່ໝາກແຕງຢ່າງດຽວ. ຂ້ອຍກໍງົງຄືກັນ ໂອ້ຍ ນ້ຳຄືບໍ່ມາ. ນ້ຳບໍ່ມາເລີຍກໍແລ້ວກັນລະນີ້ ຖ້າໝົດມື້ໝົດເວັນ. ແລ້ວກັນພີ່ນ້ອງເອີຍເນາະ. ໄຄແນ່ເນາະ. ໄຄແນ່ໄດ໋ນີ້ ມັນສະອາດສະອ້າງ. ຄັນມີນ້ຳຕົກສະບາຍໃຊ້. ນ້ຳຕົກ. ແນວໃດນ້ຳຕົກ? ນ້ຳແບບນ້ຳເຈາະເອງຫັ້ນ. ອໍ ນ້ຳບາດານ. ນີ້ນ້ຳຕົກນີ້ເຈາະຊ່າງ. ເນາະ ອັນນີ້ກໍໃຊ້ສະດວກສະບາຍຢູ່. ກິນກໍສະອາດອີກເດ້ນ້ຳນັ້ນເດ້. ໂອ້ ກິນບໍ່ໄດ້ເລີຍເນາະ ເປັນໜິ້ວ. ນ້ຳນີ້ກິນບໍ່ໄດ້ ແບບນ້ຳນະ ເຮົາຕ້ອງເຮົາກິນໄດ້. ນ້ຳນີ້ເຮົາຕ້ອງ ນ້ຳບາດານກໍກິນບໍ່ໄດ້. ນ້ຳນີ້ແບບເຂົາໃສ່ຢາເດ້. ອໍ ເພິ່ນໃສ່ຄໍລີນ. ສະອາດໄດ໋ ໃສ່ຄໍລີນນະ. ໂອ້ຍ ເພິ່ນຂ້າເຊື້ອ. ປໍ ຕົ້ນກ້ວຍຕົ້ນນີ້ພິລຶກດີພີ່ນ້ອງເນາະ. ຂ້າເຊື້ອຊ່າງດຳປີຢູ່. ສົງໄສນ້ຳມັນຈະຂຸ່ນ. ໂອ້ ເນາະ ລຳບາກໄດ໋ ເກີດເປັນຫຍ້າເຮືອນນ້ອງຊອນນີ້ກໍໄດ້ ບໍ່ມີສິດໄດ້ເກີດໄດ້ໃຫຍ່ເລີຍເນາະ ຈົນແປນ. ເວລາກວາດຂ້ອຍເບິ່ງ ສົງໄສນີ້ເອົາຈົກມາຂູດ ຂູດເອົາແລ້ວນີ້ເນາະ. ໂພດໂພງໂມງແຕງອີ່ຫຼີນີ້. ລາວຕາກຜ້າລາວກໍໄວ້ໜ້າບ້ານເລີຍນີ້ເນາະ. ໂອ້ ຂະໜາດນີ້ເຮັດກະຕ໊ອບນ້ອຍນັ່ງຢູ່ນີ້ຄັກເດ້ນ້ອງຊອນ. ໂດຍ. ເນາະ. ໂອ້ ມື້ນີ້ໄປເບິ່ງອັນຝີໄມ້ລາຍມືຂອງອັນຊ່າງສອນເນາະ ຕ້ອງສອນຊ່າງໃໝ່ແລ້ວ. ໂດຍ. ບ້ານນ້ອງ ກະຕ໊ອບນ້ອງອາເຈືອງເຈົ້າບໍ່ເປັນຄົນເຮັດ? ເຮັດທົ່ວທີບທົ່ວແດນ. ເຮັດທົ່ວທີບທົ່ວແດນ. ໂອ້ ສ່ຳນັ້ນກໍໄດ້ແລ້ວເນາະ. ເນາະ ເອົາເນາະ ເອົາ ກະຄົນບໍ່ໄດ້ເປັນຊ່າງເປັນຫຍັງພີ່ນ້ອງເນາະ ເຮັດໄດ້ສ່ຳນັ້ນກໍຖືວ່າມີຝີມື ຖືວ່າເກັ່ງເນາະ. ເບິ່ງຈາກການມຸງສັງກະສີເນາະ ເຂົາຫຼ່ຽມເຂົາລາຍດີ ໂອເຄເລີຍເນາະ. ໄປໄດ້ ເຄີຍໄປເຮັດມາແຕ່ໃສຊະນ້ອງສອນ? ຢູ່ໃສ? ເຈົ້າເຄີຍໄປເຮັດມາແຕ່ໃສຊະ ກະຕູບນ້ອຍນີ້? ໄປເຮັດຄືກັນ ໄປເຮັດຢູ່ປ່າ. ເຮັດຢູ່ປ່າເນາະ. ເຮັດຕູບເຮົາເອງ. ໂອ້ ຕູບນອນ ເວົ້າພື້ນເຖິງປ່າກໍຄິດຮອດກະຕູບນ້ອຍເຈົ້າຢູ່ສວນອັນຕົ້ນກ້ວຍປ່າເດ້. ໝົດ ດຽວນີ້ໝົດ ມັນລົ້ມແລ້ວ ກາຍເປັນຂີ້ເຖົ້າໝົດແລ້ວ. ປາໂຕເນາະ ໂພດໂພ ມັນລົງຄລັວແລ້ວດຽວນີ້. ລົງຄລັວ. ໂດຍ. ເປັນຫຍັງເດ້ບາດນີ້ເນາະ ລົງຄລັວ ບັດໄປຂ້ອຍກໍໄດ້. ໃສ ໂອ້ ໄຟລ້ຽວເພິ່ນບໍ່ນີ້? ໃສນ້ອງສອນ ກະແຈເປີດຢູ່ຫະ? ບໍ່ແມ່ນເນາະ ໄຟລົດ ໄຟຕາ. ໃສເປີດເດີ ເດ້ເນາະ. ໂອ້ຍ ຄັກເລີຍ ປັບ ນີ້ ອັນນີ້ປິດເນາະ. ປັບໝາກຊິບ. ໃສ ເບິ່ງ ລອງເປີດເບິ່ງຢູ່ ລອງເປີດເບິ່ງຢູ່ເນາະ. ຈຶບ ອໍ ໄຟ LED ບົນ. ໂອ້ ແສບຕາເລີຍນີ້ເນາະ. ໃຊ້ໄຟສູງມັນ ຢູ່ພີ້ ປັບ ສູງ ຕ່ຳ ສູງ ຕ່ຳ ສູງ ປຶບ ປິດ ອັນນີ້ເປີດ ເປີດອັນເຮັດ LED ຕຶບ ຕຶບ ໂອ້ ຄັກເຮີ້ຍ ລະບົບລົດອັນນີ້ເນາະ. ຄັກໆໆໆ. ນີ້ແຫຼະລົດໃຫຍ່ ເນາະ ຢ້ານເດ້ຂ້ອຍ. ເປັນຕາຢ້ານແທ້. ໃຊ້ຂີ່ໄປຮອດຈັກກິໂລແລ້ວນີ້? ໂອ້ 191 ກິໂລເນາະ. ຖືວ່າເດີນທາງຂີ່ໄປມາແຖວນີ້ແຫຼະເນາະ ອັນນີ້ກໍໄດ້ ມານີ້ກໍຫຼາຍກິໂລເຕີບເລີຍເດ້ພີ່ນ້ອງເນາະ. ເພິ່ນຍູ້ອອກຍູ້ເຂົ້າເດ້ ຢູ່ຮ້ານເພິ່ນເນາະ. ອ້າວ ເພິ່ນບໍ່ໄດ້ຈອດໄວ້ໃດ໋ນ້ອງສອນ ຮ້ານຢູ່ບ້ານເຮົານະ. ເພິ່ນບໍ່ໄດ້ຈອດໄວ້ແລ້ວປິດຮ້ານລົງໃດ໋ ເພິ່ນຍູ້ອອກຍູ້ເຂົ້າໃດ໋. ໄມ້ລົດນະ ກະເດ້ງຂຶ້ນມື້ລະໜ້ອຍ ມື້ລະໜ້ອຍແຫຼະເນາະ. ເອົາເນາະ ນີ້ແຫຼະ ມື້ນີ້ເດີ ມື້ນີ້ເດີພີ່ນ້ອງເດີນີ້. ໂດຍ. ເອົາຕົວນີ້ໂລດ 191 ນີ້ແຫຼະ ຫຼືວ່າ 913 ຫຼືວ່າ 1312 ຫັ້ນເນາະ ໃສ່ເລີຍເຕັມທີ່. 19 ນັ້ນ. 19 ບໍ່? ປັບບັກ 10 ແລ້ວບາດນີ້. ເນາະ ພາຍຜູກແຂນແຕ່ອ້າຍຜູກໃຫ້ບໍ່ນີ້? ໂດຍ. ຄືບໍ່ມີຄົນອື່ນຜູກເລີຍ? ມີ ເຮົາ ເອົາອອກ ອອກແລ້ວ. ມັນຫຼາຍໂພດເນາະ. ໂດຍ ເຕັມໂພດ. ເຕັມໂພດເລີຍ ເອົາແຕ່ຂອງອ້າຍໄວ້. ຄັກໆໆເນາະ. ປ້າລຸງເພິ່ນວ່າ ບ່າວເຜິ້ງຄືບໍ່ຢູ່ຜູກແຂນນ້ອງຊາຍກ່ອນ ເພິ່ນວ່າ. ໂອ້ ທາງອັນບ່າວເຜິ້ງຜູກກ່ອນໝູ່ເນາະ ນ້ອງຊອນເນາະ. ໂດຍ. ຜູກກ່ອນໝູ່ ແລ້ວທາງບ່າວເຜິ້ງກໍເມືອເນາະ ເພາະວ່າຟ້າວເມືອ ເພາະວ່າທາງແມ່ນ້ອງອິນເຕີວ່າຊິພາລູກເມືອບ້ານ ທາງບ່າວເຜິ້ງກໍດີໃຈພີ່ນ້ອງເນາະ ຟ້າວກັບເມືອ ພາລູກເມືອອັນຫາຍ່າ ເພິ່ນຍັງບໍ່ທັນເມືອຊ້ຳ ດຽວນີ້ກໍໄດ້ ຍັງຢູ່ບ້ານຄຳເຖົ້າພຸ້ນພີ່ນ້ອງເນາະ. ມື້ນີ້ກໍພາກັນລົງຊ່ອນກຸ້ງເຕັ້ນເນາະ ໄປກ້ອຍ ປະໄວ້ຈັກໜ້ອຍກໍນ້ຳແຫ້ງແລ້ວນີ້ເນາະ. ໂອ້ ສີໄມ້ນີ້ຄືກັນເດ້ນີ້ ໄມ້ຟ້າກັນເດ້ນີ້ນ້ອງເອີຍ. ໂດຍ. ຄັກເນາະລົດເຈົ້າເນາະ. ຢາງດຳຄັກເດ້ນີ້. ຂີ່ເປັນຈັ່ງໃດ ນິ້ມດີ? ນິ້ມເນາະ ນິ້ມ ຄັກດີ. ໃສຄືເຫັນວ່າອັນຕຸ້ມຜ້າຫົ່ມໃຫ້ຮອດລົດ ຄົນໜາວກໍຊ່າງບໍ່? ບໍ່ ນ້ອງຊອນ? ບໍ່. ແມ່ນອີ່ຫຼີແລ້ວນີ້ເນາະ. ເອົາ ຄົນໜາວກໍຢ່າມັນບໍ່ ຂໍແຄ່ອັນລົດອຸ່ນກໍພໍ. ໂອ້ ເຫັນໃນຄລິບໃຜເດ້ ຄລິບລຸງຈັນບໍ່ ຫຼືຄລິບບ່າວບຸນເນາະ. ຕຸ້ມຜ້າຫົ່ມໄວ້ຫຼັງອ່າງຢູ່ ລາວກໍ ໂອ້ຍ ພີ່ນ້ອງເອີຍເນາະ. ເອົາ ສົມກັບລາວຢາກໄດ້ຫັ້ນລະ ວ່າຊັ້ນຊະ. ຫ້ອງຮູ້ຜູ້ບ່າວຜູ້ແພ້ວ ເຮັດເນາະ. ຕື່ນແຕ່ຈັກໂມງນ້ອງຊອນ ອັນໄປຊ່ອຍງານເພິ່ນມື້ວານນີ້? ມື້ທຳອິດອັນກິນດອງຢູ່ນີ້ ເຈົ້າຕື່ນໄປຊ່ອຍເພິ່ນແຕ່ຈັກໂມງ? ຕື່ນໄປຊ່ອຍຢູ່ພຸ້ນນະ. ແມ່ນ ຊ່ອຍຢູ່ໃນບ້ານຕອນນີ້ ສອດແຈ້ງນັ້ນແຫຼະ. ສອດແຈ້ງ ຊ່ອຍແຕ່ຄ່ຳຮອດແຈ້ງ. ໂອ້ ໂຕເນາະ. ແບບເຮັດກາງຄືນເຂົາເຮັດງົວອີກເດ້. ກາງເວັນນີ້ ເພິ່ນເຮັດງົວອີກ. ຕັ້ງໂຕະຕັ້ງຫຍັງ ຕັ້ງໂຕະຕັ້ງ ແລ້ວກໍຫຼິ້ນຢູ່ພຸ້ນເລີຍ ກິນເຂົ້າ ຢູ່ພຸ້ນເລີຍ. ແລ້ວປະມານ 12 ໂມງກໍເຮັດງົວອີກ. ເຮັດງົວອີກ. ໂອ້ ງົວຈັກໂຕເພິ່ນເຮັດແຕ່ລະເທື່ອນີ້? ໂຕໜຶ່ງແຕ່ເຈັດຄົນເຮັດ. ໂຕໜຶ່ງຕໍ່ເຈັດຄົນເຮັດ. ແປັບດຽວເລີຍເນາະ ເພື່ອຊິແລ້ວນີ້ເຫຼືອໜ້ອຍໜຶ່ງຊີ້ນ. ແບບເຂົາແຕ່ງເປັນໜ່ວຍເດ້. ເຮັດເປັນໜ່ວຍ ໜ່ວຍເປັນກຸ່ມຊະ. ຢູ່ບ້ານເຮົາເຈັດໜ່ວຍກໍເຈັດຄົນ. ໜ່ວຍລະຄົນເນາະ ຊ່ອຍວຽກຊ່ອຍງານກັນວ່າຊັ້ນຊະເນາະ. ເອົາ ທາງບ່າວບຸນກັບທາງລຸງຈັນເພິ່ນກໍໄດ້ພາກັນຍ່າງຕ່າວຄືນເມືອບ້ານແລ້ວພີ່ນ້ອງເນາະ. ເມືອວຽກເມືອງານ ເມືອທຸລະປະປັງຫັ້ນລະເນາະ ທາງພໍ່ແຂກເພິ່ນວ່າຊັ້ນຊະເນາະ. ເຈົ້າເຂົ້າໄປຫາເພິ່ນຢູ່ບ້ານໜອງຫົວບໍ່? ໂດຍ. ເຫັນຢູ່ເຂົາ ແຕ່ເຮົາໄປກິນສົ້ມແລ້ວເຮົາເມືອ. ກິນສົ້ມແລ້ວກໍເມືອຊື່ ໆ. ໂດຍ. ເອົາ ບໍ່ໄດ້ແວະໄປຫາເພິ່ນບໍ່? ໄປຫາຄືກັນ. ໄປຫາຢູ່ເນາະ. ເອົາເນາະ ບ່າວຊຽງກໍຟັງເບິ່ງ ບ່າວຊຽງກໍຊິຂຶ້ນມາບໍ່ຈັກມື້ອື່ນນີ້ເນາະ. ຂີ້ງໍເດ້ ລົງໄປພຸ້ນບາດນີ້ເນາະ ເສື້ອຜ້າມັນຢູ່ພຸ້ນເບິດເລີຍ. ໂອ້ຍ ຄັນວ່າສະແງດສະແງດແບບນີ້ນີ້ ຕົ້ມນ້ຳອາບກັບນ້ອງຊອນ ຄືວ່ານ້ຳບໍ່ມີ ອາບນ້ຳຫ້ວຍເນາະ. ເນາະ ເອົາ ຂ້ອຍໄປເປີດໄຟລາວໄວ້ ປິດໄຟໃຫ້ລາວກ່ອນພີ່ນ້ອງເນາະ. ຄ່າໄຟເດືອນກີ້ນີ້ເທົ່າໃດນ້ອງຊອນ? ຈັກລະ. ເນາະ ເດືອນນີ້ຍັງບໍ່ມາເນາະ. ເຮົາຈ່າຍແຕ່ເດືອນທີ່ມັນວິດໆນີ້ແລ້ວ. ປະມານຈັກ ນີ້ 90. 90 ພັນ. ໂອ້ ມີຕູ້ເຢັນອີກ ບາດນີ້ແຮ່ງກິນໄຟໄດ໋ ມີພັດລົມ ມີໄຟ. ເນາະ ເຈົ້າໄປຕັດກ້ວຍເອົາໄວ້ຫຼາຍໆໂລດເນາະ. ຕັດກ້ວຍພໍໄດ້ໃຊ້ຄ່າໄຟຫັ້ນແຫຼະ. ໂດຍ. ເວົ້າແລ້ວກໍເຂົ້າໄປຢູ່ບໍ່ສວນກ້ວຍນີ້? ເຂົ້າ. ເປັນແນວໃດ? ງາມບໍ່? ງາມຢູ່ ແຕ່ ໂອ້ ຕັດບໍ່ໄດ້ວ່າ. ຢາກເຫັນເດ້ພີ່ນ້ອງເນາະ. ທາງແຫ້ງເບິດແລ້ວບໍ່? ມັນຍັງບໍ່ໄດ້ແຫ້ງ ແບບມັນຮົ່ມເດ້ຢູ່ພຸ້ນ. ອໍ ຢູ່ພູມັນຮົ່ມ ມັນເລີຍແຫ້ງຊ້າເນາະ. ໂດຍ ແບບມັນມືດ ມັນເຢັນ ວ່າງ່າຍໆຊະພີ່ນ້ອງເນາະ. ໂດຍ ອາກາດ ແສງແດດສ່ອງບໍ່ເຖິງ ມັນກໍເລີຍແຫ້ງຊ້າ. ໂດຍ. ເນາະ ຖ້າວ່າມັນເປັນແປນຄືຊີ້ນີ້ ສອງສາມມື້ນີ້ກໍແຫ້ງແຫຼະ ດິນພູເນາະ. ໂດຍ. ອັນນີ້ມັນຢູ່ພູ ມັນມີປ່າໄມ້ຕິເຈົ້າ ມັນບໍ່ແຫ້ງບາດນີ້ເນາະ. ພຸ້ນເຂົາໄດ້ນ້ຳຕົກຫັ້ນ ເຂົາ ເຂົ້າມາ ນັ້ນເຂົານັ້ນ ຫຍ້າເຂົາໄດ້ກິນໝົດແລ້ວ. ຜັກເຂົາ ຫຍ້າເຂົາໄດ້ກິນໝົດແລ້ວ ແລ້ວວ່າ ໂອ້ ເນາະ ອັນທາງນີ້ເພິ່ນປູກຜັກຫ້າມື້ ໄວດີເນາະ ມື້ອ້າຍເມືອນີ້ເນາະ. ຫ້າມື້ ໄວແລ້ວ ລາວມີນ້ຳຫົດເອງ ນ້ຳແບບນ້ຳອັນນັ້ນ ນ້ຳຕົກນັ້ນສະບາຍ ນ້ຳບາດານພີ່ນ້ອງເນາະ ເພິ່ນມີນ້ຳບາດານ ເປີດນ້ຳບາດານໃສ່ແລ້ວກໍຫົດຜັກເນາະ. ໂອ້ ນີ້ລຳບາກ ນ້ຳນີ້ຈັກແນວໃດ. ໂອ້ຍ ອົດເອົາ ຈັກໜ້ອຍກໍມາ ເວລາມັນມາແລ້ວເຈົ້າກໍໂຕ່ງໃສ່ຖັງໄວ້ສອງຖັງໃຫຍ່ໆນະ. ໂອ້ຍ ຖັງນີ້ກໍໝົດ ຈັກໜ້ອຍຂີ້ຍັງແດ່. ເອົາ ເຈົ້າກໍ ເວລາເຈົ້າເຂົ້າຫ້ອງນ້ຳເຈົ້າກໍເປີດໄວ້ ຈະໃຊ້ເຈົ້າກໍເປີດໄວ້ ມັນເຕັມແລ້ວກໍປິດໄວ້ຊີ້ນະ ໃຫ້ມັນເຕັມຕະຫຼອດເດ້. ເຕັມຕະຫຼອດ ເຮົາແຕ່ກີ້ມັນກໍຄືເກົ່າ. ມັນຢຸດຫຼາຍມື້ພຸ້ນເນາະ. ອໍ ພີ່ນ້ອງເນາະ ເອົາເຮັດໄດ້ເນາະ ກໍມີແຕ່ພາວະນາໃຫ້ນ້ຳມາຊຸມື້ແຫຼະ. ໂອ້ ແຮງນຳມື້ແຫຼະພີ່ນ້ອງເນາະ ໜ້າແລ້ງຊ້ຳ ຍັງບໍ່ໄດ້ມາຊ້ຳ ເຫັນຕັ້ງແຕ່ນັ້ນ. ມີແຕ່ໄປອາບນ້ຳຫ້ວຍເອົາກ່ອນ ເຈົ້າກໍໄດ້ເນາະ. ບ້ານໜອງຫົວກໍເຫັນແລ້ວບໍ່ ເພິ່ນເຈາະນ້ຳແລ້ວຫຼືບໍ່? ເຫັນແລ້ວ. ແລ້ວແລ້ວຫຼືວ່າຍັງ? ແລ້ວແລ້ວ. ໂອ້ ໄວອີ່ຫຼີເນາະ. ໂດຍ. ເອົາ ພີ່ນ້ອງເນາະ ເວົ້າກັນຫຼາຍແຍກກັນຫ່າງ ທາງບ່າວເຜິ້ງກໍເລີ່ມສະແງດແລ້ວ ສະແງດລືແລ້ວ. ໂດຍ. ໜາວເນາະ. ໂດຍ. ອ້າວ ສະແງດນີ້ແປວ່າໜາວ ພີ່ນ້ອງເນາະ. ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ທາງບ່າວເຜິ້ງແລະນ້ອງຊອນ ໂດຍ ໄປແລ້ວ ສະບາຍດີເດີ. ໂດຍ ສະບາຍດີ. ປາດໂທ້ ຖືກກິ່ນຄວັນໄຟ ຂ້ອຍຫາຍໃຈບໍ່ອອກ. ໂດຍ. ຄິວເນາະ ເສື້ອລາວເທ່ເດ້ ເສື້ອລາວ ຂີ້ລ້າຍເອີ ເທ່ ສ່ຳສາລະວັດເດ້ ສ່ຳກາລະວັດເດ້ ກາລະວັດ ອັນສັງກະລີວັດບ້ານເຮົາເດ້. ມັນອາດຊິເປັນເສື້ອໜັງເງົາເທ່. ເອົາ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ເອົາ ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຜິດພາດປະການໃດກໍກາບຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ໄປ ສະບາຍດີເຈົ້າ.